ຄົນລາວທັງປະເທດຮູ້ສຶກຊາບຊຶ້ງໃນນ້ຳໃຈຂອງທີມບານເຕະ U22 ຂອງ ສ ຫວຽດນາມ ທີ່ເຂົ້າພົບ ແລະ ໃຫ້ກຳລັງໃຈນັກເຕະລາວເຮົາ ທີ່ມື້ນັ້ນແຂ່ງຂັນກັບທີມມາເລເຊຍ ແລະ ໄດ້ຮັບອາການບາດເຈັບ ຕ້ອງໄດ້ໃຊ້ເວລາປິ່ນປົວຫຼາຍເດືອນ ຈຶ່ງຈະກັບຄືນລົງສະໜາມໄດ້. ຊົມເຊີຍອ້າຍນ້ອງທີມຫວຽດນາມ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັນຄລິບນີ້ ຈະພາທຸກທ່ານໄປຕິດຕາມທີມບານເຕະ U22 ປີຂອງປະເທດລາວຂອງພວກເຮົາ ທີ່ໄດ້ເຂົ້າຮ່ວມການແຂ່ງຂັນຊີເກມຄັ້ງທີ 33 ຢູ່ທີ່ປະເທດໄທ. ດັ່ງທີ່ເຮົາຮູ້ຈັກກັນດີແຫຼະ ກຸ່ມເຮົານີ້ເປັນກຸ່ມທີ່ມີທັງໝົດຄືສາມທີມ ແລະ ເປັນທີມທີ່ແຂງແກ່ງທີ່ສຸດຢູ່ໃນອັນດັບຕົ້ນໆຂອງອາຊຽນຂອງພວກເຮົາ ນັ້ນກໍຄືທີມຫວຽດນາມ ແລະ ກໍທີມຈາກມາເລເຊຍ. ເຊິ່ງນັດແລກພວກເຮົາເຈີກັບຫວຽດນາມ ພວກເຮົາເສຍໄປ 1 ປະຕູຕໍ່ 2 ແລະ ເຮົາກໍມີຄວາມໝັ້ນອົກໝັ້ນໃຈວ່າເກມທີສອງນີ້ ເຮົາອາດຈະສະເໝີ ຫຼື ຊະນະມາເລເຊຍໄດ້ເຊັ່ນດຽວກັນ. ແຕ່ວ່າມັນເກີດອີ່ຫຍັງຂຶ້ນ? ທີມຊາດລາວ U22 ປີເກີນຕ້ານມາເລເຊຍ ຖືກມາເລເຊຍຖະຫຼົ່ມທະລາຍໄປ 4 ຕໍ່ 1 ເນາະ. ແລະ ກ່ອນທີ່ຈະຈົບເກມ ເຫດການທີ່ບໍ່ຄາດຝັນມັນກໍເກີດຂຶ້ນຢູ່ໃນເກມນັ້ນລະ. ຜູ້ຫຼິ້ນທີມຊາດລາວຂອງພວກເຮົາພະຍາຍາມສະກັດບານຈາກຜູ້ຫຼິ້ນມາເລເຊຍ ແຕ່ເກີດອາການບາດເຈັບຢ່າງຮຸນແຮງ ຄືບາດເຈັບຢູ່ໃນຫົວເຂົ່າ ຈົນໄດ້ຫາມອອກຈາກສະໜາມ ແລະ ເປັນໃບແດງໃບແລກຂອງທີມຊາດລາວເຮົາໃນປີນີ້. ແລະ ກໍອອກຈາກສະໜາມໄປ ກໍບໍ່ຄິດບໍ່ຝັນວ່າຄວາມເຈັບປວດນີ້ມັນຈະຮຸນແຮງຂະໜາດນີ້. ນອນພັກຢູ່ທີ່ໂຮງພະຍາບານຢູ່ທາງປະເທດໄທໄດ້ມື້ໜຶ່ງສອງມື້ນີ້ແຫຼະ ກໍໄດ້ເຂົ້າເຟືອກເນາະ. ເຂົ້າເຟືອກກໍຄືເອົາອັນນັ້ນມາພັນ ເອົາເຟືອກຄ້ຳ ແລ້ວກໍໄດ້ໃຊ້ໄມ້ຄ້ຳຢັນ ບໍ່ສາມາດຍ່າງໄດ້. ທີມຊາດຫວຽດນາມເຫັນອາການບາດເຈັບ ແລະ ໄດ້ຍິນຂ່າວວ່າບາດເຈັບໜັກໜ່ວງຂະໜາດນັ້ນ ເກືອບໝົດທັງທີມເລີຍ ໄປຢ້ຽມໃຫ້ກຳລັງໃຈ ໄປຢາມໃຫ້ກຳລັງໃຈນັກເຕະທີມຊາດລາວເຮົາຄົນນີ້. ປາໂທ້ ທັງໆທີ່ເຫດການນີ້ເນາະ ນັກເຕະທີມຊາດລາວເຮົາບາດເຈັບ ບໍ່ໄດ້ບາດເຈັບເພາະຜູ້ຫຼິ້ນຫວຽດນາມ ແຕ່ດ້ວຍຄວາມມີສະປິລິດ ດ້ວຍຄວາມເປັນ ເຂົາເອີ້ນວ່າເປັນສ່ຽວ ເປັນສະຫາຍ ເປັນບ້ານ ເປັນບ້ານ ເປັນເມືອງ ເຂົາເອີ້ນວ່າເປັນປະເທດທີ່ຂຶ້ນຊື່ວ່າເປັນສ່ຽວກັນ ສ່ຽວເປັນສ່ຽວຕາຍ ລາວກັບຫວຽດນາມ. ຫຼາຍຄົນກໍອາດຈະຄິດວ່າ ເຮົາເປັນສ່ຽວເປັນສ່ຽວຕາຍກັນ ມີແຕ່ພັກລັດສອງຊາດຊື່ໆ ບໍ່ໃດ໋. ສະເພາະພັກລັດສອງຊາດ ສະເພາະຄົນລາວຄົນຫວຽດນາມ ກໍມີການໄປມາຫາສູ່ແຮກສ່ຽວກັນ ເປັນສ່ຽວເປັນສະຫາຍກັນ. ແມ້ແຕ່ກະທັ່ງນັກກິລົງນັກກິລາ ຕົວແທນປະຈຳຊາດລາວ ແລະ ຫວຽດນາມ ກໍມີການຮັກຫອມກັນໝາຍໝັ້ນ. ຫຼາຍສັນພູກໍປີນໄຕ່ຄືກັນ. ທີມຊາດລາວເຈັບກໍເໝືອນທີມຊາດຫວຽດນາມເຈັບ, ເປັນຫ່ວງເປັນໃຍ ໄດ້ເຂົ້າມາເບິ່ງ, ຈຶ່ງເກີດພາບບັນຍາກາດນີ້ຂຶ້ນມາ ທ່ານຜູ້ຊົມ FC ແຟນຄລັບ. ໂອ້ໂຫ ຂ້ອຍເຫັນແລ້ວຂ້ອຍຮູ້ສຶກຊາບຊຶ້ງໃນນ້ຳໃຈອີ່ຫຼີ. ນີ້ນະທຸກຄົນ ນີ້ ນັກເຕະລາວເຮົາກໍໃສ່ເສື້ອສີແດງ, ນັກເຕະຫວຽດນາມກໍໃສ່ເສື້ອສີແດງ, ແຕ່ສີແດງມັນຈະແດງຕ່າງກັນ. ນັກເຕະຫວຽດນາມນີ້ສີແດງເປັນສີແດງເຂັ້ມ, ເຮົາເອີ້ນວ່າສີຕັບໝູໄປແລ້ວ. ແຕ່ນັກເຕະລາວເຮົານີ້ໃສ່ເສື້ອສີແດງ ແບບສີແດງແບບແຈ້ງໆ, ຂອງຫວຽດນາມນີ້ສີແດງແບບມືດໆ ທ່ານຜູ້ຊົມ. ດຽວຊິຊູມໃຫ້ເບິ່ງເດີ. ນີ້ນະ ເຫັນບໍ່? ສີສັນ ອັນນີ້ຄືສີສັນຄວາມສາມັກຄີລະຫວ່າງອ້າຍນ້ອງລາວ ແລະ ອ້າຍນ້ອງຫວຽດນາມ. ໂອ້ ທຸກຄົນເອີຍ ເຫດການນີ້ ນີ້ກໍຜູ້ນີ້ ຜູ້ໄດ້ຮັບບາດເຈັບເນາະ ນີ້ ຜູ້ນີ້ ຜູ້ໄດ້ຮັບບາດເຈັບແລ້ວກໍໂດນໃບແດງ ຖືກໄລ່ອອກນະ ເນາະ. ແລ້ວກໍມີຫຼາຍເພຈເອົາມາລົງຂ່າວເຖິງຄວາມສາມັກຄີລະຫວ່າງລາວກັບຫວຽດນາມເນາະ. ເຂົາເຈົ້າບອກວ່າ ມິດຕະພາບລາວຫວຽດນາມ, ບັນດາຜູ້ຫຼິ້ນທີມຊາດຫວຽດນາມຊຸດຊີເກມ 2025 ເຂົ້າຢ້ຽມຢາມ ເພັດດາວັນ ສົມສະໜິດ ນັກເຕະທີມຊາດລາວທີ່ມີອາການບາດເຈັບຂາຫັກວ່າຊັ້ນເດ. ໂອ້ ອັນນີ້ຂາຫັກແທ້ບໍ່? ແຕ່ຂ້ອຍໄປເຫັນເພຈຫຼັກຂອງ ສຕລ ສະຫະພັນບານເຕະແຫ່ງຊາດລາວ ກໍບອກວ່າມີອາການເຈັບຢູ່ໃນຫົວເຂົ່າ, ແຕ່ອັນນີ້ເພຈນີ້ບອກວ່າຂາຫັກ. ກໍຄົງຈະບໍ່ຂາຫັກຂະໜາດນັ້ນດອກເນາະ. ໃນລະຫວ່າງເກມພົບກັບທີມຊາດມາເລເຊຍໃນວັນທີ 6 ທັນວາທີ່ຜ່ານມານີ້ເນາະ. ອັນນີ້ຄືເລື່ອງລາວດີໆເນາະ ວ່າເປັນຫຍັງຄົນລາວເຮົານະຈຶ່ງຮັກປະເທດຫວຽດນາມ, ວ່າເປັນຫຍັງຄົນລາວຂອງພວກເຮົາຈຶ່ງເຄົາລົບນັບຖືປະເທດຫວຽດນາມ, ເພາະຄົນຫວຽດນາມບໍ່ເຄີຍດູໝິ່ນ, ບໍ່ເຄີຍດູຖູກຊາດລາວ, ບໍ່ເຄີຍດູຖູກຄົນລາວແມ້ແຕ່ຄັ້ງດຽວດ້ວຍຊ້ຳໄປນະເນາະ. ແມ້ກະທັ່ງການຈັດວັນຊາດທີ 2 ທັນວາທີ່ຜ່ານມານີ້ນະ ຢູທູບເບີຫວຽດນາມກໍມາຖ່າຍທຳແລ້ວກໍໄປລົງ. ຂ້ອຍໄປໄລ່ເບິ່ງນະ ຄອມເມັນຂອງປະຊາຊົນຄົນຫວຽດນາມທີ່ໄປຄອມເມັນຢູ່ໃນຊ່ອງຢູທູບດັ່ງກ່າວນັ້ນນະ ບໍ່ມີຄຳໃດວ່າດູໝິ່ນດູຖູກປະເທດລາວເລີຍນະ. ບໍ່ມີວ່າ ໂອ້ ເຮັດໄດ້ສ່ຳນີ້ຫວາ, ບໍ່ວ່າ ໂອ້ ຈີນເຮັດໃຫ້. ຄົນຈີນຕົວະຫັ້ນມາເຮັດໃຫ້ ມາຄຸມໃຫ້ນະ, ຮຽນມາຈາກຈີນກໍລຽນແບບຈີນ. ບໍ່ມີແມ້ແຕ່ຄອມເມັນດຽວ, ມີແຕ່ວ່າລາວເກັ່ງ, ລາວເຮັດໄດ້ຍິ່ງໃຫຍ່, ມາສົມທຽບໃສ່ຄົນລາວມີແຕ່ 7 ລ້ານກວ່າ ບໍ່ຮອດ 8 ລ້ານ ແຕ່ສາມາດເຮັດໄດ້ສ່ຳນີ້ ເຫັນບໍ່ລະ? ປະເທດອື່ນແມ້ມາໂຈມຕີຕ່າງໆນານາ, ບ້ານເມືອງແຮ່ງຊິລົ້ມຊິຈົມ, ເງິນກະເຟີ້, ຍັງເອົາໃຊ້ງົບປະມານມະຫາສານມາເຮັດແນວນີ້, ຈົ່ມໄປໄດ້, ກັອບປີ້ຈີນ, ຈົ່ມໄປ, ຄັນຈີນບໍ່ມາເຮັດໃຫ້ ຈ້າງກໍບໍ່ເຮັດ, ຕ່າງໆນານາ, ມີຫຼາຍປະເທດທີ່ເຮັດແນວນີ້ນະ. ແຕ່ຫວຽດນາມນີ້ສຸດຍອດ, ບໍ່ເຄີຍດູໝິ່ນດູຖູກເຮົາ. ນີ້ແຫຼະສາເຫດວ່າພັກລັດເຮົາກັບພັກລັດຫວຽດນາມ ແລະ ປະຊາຊົນເຮົາ ຈຶ່ງຄິດຮອດອ້າຍນ້ອງຫວຽດນາມຕະຫຼອດ, ເພາະເຂົາບໍ່ໄດ້ບອກວ່າຫວຽດນາມຈະເລີນກວ່າລາວ, ເຂົາບໍ່ໄດ້ຄິດແບບນັ້ນ. ເຂົາບໍ່ໄດ້ຄິດວ່າລາວທຸກລາວຍາກ, ເຂົາຄິດວ່າລາວຄືພີ່ນ້ອງປ້ອງປາຍຂອງເຂົາ, ລາວຄືເພື່ອນມິດສະຫາຍ. ຫາວິທີທາງວ່າຢາກເຮັດແນວໃດໃຫ້ລາວຈະເລີນຕາມຫຼັງກັນກັບຫວຽດນາມໄປ. ລາວເຂັ້ມແຂງ, ຫວຽດນາມເຂັ້ມແຂງ, ລາວກໍເຂັ້ມແຂງ, ຄິດແບບນີ້ນະ. ແມ້ກະທັ່ງເລື່ອງກິລົງກິລາກໍຄືກັນ, ເລື່ອງບານເຕະ, ເລື່ອງຟຸດບອນ. ໄລຍະມີຊ່ວງໜຶ່ງຄືວ່າໄດ້ຍິນຂ່າວໆວ່າ ເລື່ອງບານເຕະລາວເຮົານີ້ແຫຼະ ຫວຽດນາມກໍຢາກຊ່ວຍເຫຼືອຢູ່, ໃຫ້ໄປຝຶກຮ່ວມກັນຢູ່ທາງຫວຽດນາມພຸ້ນ. ສະໄໝແຕ່ກີ້ນະ ທີມຊາດໃຫຍ່ນະ, ບໍ່ຮູ້ວ່າໂຄງການນີ້ໄດ້ຢຸດໄດ້ເຊົາໄປແລ້ວຫຼືຍັງ, ອັນນີ້ບໍ່ແນ່ໃຈເນາະທ່ານຜູ້ຊົມເນາະ. ເອົາ ອັນນີ້ຄືເລື່ອງລາວດີໆທີ່ຂ້ອຍນຳມາສະເໜີກ່ຽວກັບທີມຊາດ U22 ປີ ລາວ ແລະ ຫວຽດນາມ. ບໍ່ແມ່ນວ່າຈະໄປຮັກກັນໝາຍໝັ້ນແຕ່ສະເພາະພາກລັດໄດ້ບໍ່, ພາກນັກກິລາ ພາກປະຊາຊົນກະຮັກກັນໜຽວແໜ້ນ. ຂໍໃຫ້ລາວກັບຫວຽດນາມຈັບມືກັນໜຽວແໜ້ນແບບນີ້ຕະຫຼອດໄປເນາະ. ເອົາ ສຳລັບຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆ ກ່ຽວກັບລາວ ແລະ ຫວຽດນາມແບບນີ້ຕະຫຼອດໄປ. ທີ່ສຳຄັນຢ່າກົດຂ້າມໂຄສະນາເດີ. ອ້າຍນ້ອງລາວ ອ້າຍນ້ອງຫວຽດນາມ ຫຼື ອ້າຍນ້ອງໃນອາຊຽນ ເຫັນຄລິບນີ້ແລ້ວ ມີຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າກໍແລ້ວກັນ. ສະບາຍດີ.